ໂອ້ ເມື່ອຍ. ສະບາຍດີທ່ານຜູ້ຊົມ ມື້ນີ້ມາຢູ່ກັບເຮົາເນາະ ເຮົາມາເບິ່ງຫອຍມັນ ຄວາມຮົກ ມາລວງໄວ້ເນາະ ກ່ອນທີ່ເຮົາຈະຄາຫຍ້າ. ນີ້ເຮົາຈະຫາມາເບິ່ງຫຍັງ ແຮ່ ຮອດຕະຫຼອດ ໂອ້ ດິນໄຫຼເນາະ ເປັນຮ່ອງລົງໄປເລີຍ ຝົນຕົກຫຼາຍ. ເອີຍ ນີ້ເດ້ ເຮົາຈະໃຫ້ເບິ່ງເນາະ ເອີຍ ເປັນຮ່ອງລົງໄປ ບັກຫຼາຍໆ. ໂອ້ ປີນີ້ໜັກຂະໜາດ ໄຫຼໄປຫົ່ມນາເຂົາພຸ້ນ ໄດ້ດູດນາເຂົາເນາະ ເບິດ 3 ລ້ານປາຍເນາະ 3,500,000 ກີບ ຍອມເລີຍ. ໂອ້ ມັນຕົ້ນກໍບໍ່ງາມປີນີ້ ຂີ້ຮ້າຍ. ແຖມຍັງຂີ້ດິນໄຫຼໄປໃສ່ນາເຂົາອີກ ເຮັດຈັ່ງໃດໄດ້ເນາະ ໄຫຼໄປຕ້ອງໄດ້ຮັບຜິດຊອບເຂົາ. ຂອງຄົນອື່ນເປັນຄືຂອງຂ້ອຍບໍ່? ໄຫຼຄືກັນຢູ່ຕິ? ຂອງຜູ້ໃດໄຫຼໃສ່ນາເຂົາກໍຢ່າລືມຄອມເມັນມາບອກໄດ້. ໄຮ່ກໍບໍ່ງາມປານໃດ. ໄຮ່ເຮັດ 7-8 ປີແລ້ວເນາະ 8 ປີນີ້ ໄຮ່ຫຼາຍປີແລ້ວ ຂີ້ດິນມັນຫຸຍໄຫຼ ໂອ້ ເປັນຮ່ອງບັກໃຫຍ່ມັນນະ ຍອມເລີຍ. ມື້ນີ້ເຮົາກໍມາລວງຫຸ່ນລວງ ຄວາມຮົກ. ກໍຈະປັນຫຍ້າແບບນີ້ເນາະ ຄັນອອກຈາກຕົ້ນມັນສູງກວ່າມັນ. ຄັນອອກແລ້ວເຮົາຈະມາຄາຫຍ້າເນາະ. ນີ້ ທຸກຄົນເດ້ ຄາຫຍ້າ ຄາເລີຍ ຄາຫຍ້າເລີຍ ຫຼືວ່າຟັນຫຍ້າອອກກ່ອນຈຶ່ງຄາ. ສຳລັບເຮົານີ້ແມ່ນຟັນຫຍ້າອອກເນາະ ເພື່ອບໍ່ໃຫ້ມັນຖືກມັນຕຸ່ນເນາະ. ຟັນອອກປະມານນີ້ເນາະ ບໍ່ເລີນເກີນການ ເຮົາກໍຈະຄາ. ໂອ້ຍ ເມື່ອຍ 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 ເມື່ອຍໃຈ ເມື່ອຍໃຈນຳຂີ້ດິນໄຫຼຫົ່ມມັນ ຫົ່ມນາເຂົາ ໜັກປີນີ້. ໄອ້ບັນເທິງກໍງາມໜ້ອຍໜຶ່ງ ບັນຕີນນີ້ບໍ່ງາມ ຍອມເລີຍ. ພາມາເລາະເບິ່ງເນາະ ນັ້ນເປັນຫົ່ມນາເຂົາເນາະ ເຮັດໄຮ່ຢູ່ເທິງນາເຂົານີ້ຍອມເລີຍ ໄຫຼສູ່ປີ ແປງນາເຂົາສູ່ປີ 3-4 ປີມານີ້ແປງນາເຂົາ. ຄັນບໍ່ເຮັດເນີ ສະວ່າ ດິນມີບ່ອນດຽວນີ້ ຈຳເປັນແຫຼະ ຢາກເຮັດເດ້ ບໍ່ມີຫຍັງເດ້ ບໍ່ມີອາຊີບຫຍັງເດ້ ມີແຕ່ເຮັດໄຮ່ມັນຕົ້ນນີ້ແຫຼະ. ມີແຕ່ວ່າປີໜ້ານີ້ເຊົາເຮັດ ໄປຫາເງິນຢູ່ໃນເມືອງ ປີໜ້ານະ ບໍ່ເຮັດລະ ບໍ່ໄຫວ ມັນກະບໍ່ງາມລະ ຫຍ້າກະຮົກ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ເຮົາມາຖ່າຍໃຫ້ເບິ່ງແບບນີ້ຊື່ໆ. ນີ້ເຮົາກໍຈະມາປິດຄລິບສ່ຳນີ້ ມັກກໍຢ່າລືມກົດໄລນຳຫາກັນແດ່ເດີ.